ກໍຂໍ້ບັກປີກາຍນີ້. ອັນນີ້ນະ. ຫາກແຕ່ວ່າເລື່ອຍນັ້ນດອກ ບໍ່ແມ່ນເລື່ອຍຕົວນີ້ດອກ ເລື່ອຍດຶງສອງຄົນ ເລື່ອຍສອງມືຈັບ. ເລື່ອຍຢູ່ຄົນລະພາກນະ. ບໍ່ເປັນໝາກເນາະ ໝາກຂໍ້ນີ້. ເປັນຢູ່ບໍ່ແຕ່ເກົ່າ? ເປັນແລ້ວ ເຫັນມັນຫຼົ່ນຢູ່. ແມ່ນໆ ເຫັນໝາກຫາວມາຢູ່ນະ ປີກ່ອນນີ້ເປັນຢູ່ ປີກ່ອນນີ້ເບິ່ງນີ້. ປີນີ້ກໍເປັນເໝືອນເດີມ. ຢູ່ຄຸ້ມໃດ ວ່າຢູ່ເຊໂນ? ຕະກີ້ຢູ່ຄຸ້ມສີ່ ຕະກີ້ນະ. ຄຸ້ມສີ່. ແມ່ນ ບ້ານຈອມເພັດນ້ອຍ. ໝູ່ສຳພັນປານດຽວໄປເບິດແຫຼະ. ໝູ່ສຳພັນປານດຽວ ເປັນທະຫານນຳກັນ. ໂອ້. ເຈົ້າອັນໃດ ບາດນີ້ອອກມາກິນບຳນານແຫຼະ. 70 ປາຍແລ້ວນີ້ 78 ປີແລ້ວ. ເຮັດໄຮ່ເຮັດນາກັບໃຜຊະພໍ່ໃຫຍ່ດຽວນີ້? ເຮັດກັບລູກ. ກັບລູກ. ລູກສາວ ລູກເຂີຍ. ຍັງ ໝໍນີ້ກໍໄຟໄໝ້ຖຽງປີກາຍນີ້ ຫວ່າງເດືອນຈຽງເດືອນນີ້ນະ. ອັນຜູ້ເຮັດຖຽງໃໝ່ນີ້ບໍ່? ວ່າເຮັດໃໝ່ບາດນີ້ ໂອ້ຍ ວ່າ ບໍ່ເຮັດກໍບໍ່ມີຫວັງຢູ່ແລ້ວເນາະ ວ່າ ຝົນຕົກຟ້າລົງມາເດ້ຊະ ຊິຢູ່ໃສ? ໂອ້ຍ ວ່າແລ້ວກໍໃຜກັບທຸລະກິດໄປຫາແນວຢູ່ແນວກິນນີ້ແຫຼະ. ອັນຊິທຳມະດາມັນແຕ່ເດືອນ 3 ພຸ້ນ ເຮັດຖຽງໄຮ່ຖຽງນາ. ແມ່ນ ເພື່ອເຮັດແລ້ວເນາະ. ກີ້ຫວາ ພໍ່ແມ່ເຮົາແນວນັ້ນ ເດືອນ 3 ແລ້ວອອກໄປນາ ວ່າເອົາຝຸ່ນໄປຖົມໃສ່ນາແດ່ ຕ່າງຫາວຽກອັນນັ້ນນີ້. ອັນນີ້ບັດຍາມເຮັດນາ ບັດເຮັດຖຽງ. ບ້ານພໍ່ຢູ່ພຸ້ນເດ້ ຢູ່ຈຳພອນພຸ້ນເດ້. ບ້ານພໍ່ບ້ານແມ່ເຈົ້າຫັ້ນໃດ໋. ຢູ່ເມືອງຈຳພອນພຸ້ນເນາະ. ດຽວນີ້ຍັງເຫຼືອແຕ່ອ້າຍກັບນ້ອງສອງຄົນ ຜູ້ຫຼ້າກັບຜູ້ກົກ. ຂ້ອຍເປັນຜູ້ກົກ ຄົນເປັນໄປຕັ້ງແຕ່ຄາວເສິກກອງແລພຸ້ນ. ຕັ້ງແຕ່ຄາວ ທະຫານ. ຕັ້ງແຕ່ຄາວອັນວ່າເລີ່ມປົດປ່ອຍ. ໄປຮອດຊຳເໜືອ ໄປທັງ ໄປເບິດອະ ໄປເວົ້າແລ້ວບັດນີ້ ໄປຕາມກົມກອງເພິ່ນສົ່ງໄປຫັ້ນແຫຼະເນາະ. ບຸນໝັ້ນຂວັນຍືນ ຈັ່ງເຫັນໜ້າ ເຂົາບຸນບໍ່ຢັນໝັ້ນຂວັນບໍ່ຍືນ ຕາຍແລ້ວ ຖືກລູກປືນລູກຜາແຫຼະ. ເຄີຍມີຢູ່ບໍ່ ອັນລູກປືນຕົກມາໃສ່ກະພໍ່ໃຫຍ່? ເຄື່ອງ ເຄື່ອງນະ. ບໍ່ ອັນວ່າລູກປືນແບບເຂົາຍິງມາໃສ່ນີ້. ໂອ້ຍ ຄັນວ່າເຂົ້າຫົວເສິກ ຄືກັບຫ້າຄົນນີ້ ລູກປືນ. ມີຂອງດີເດ້ ສາວພັງເວົ້ານີ້ ເຈົ້ານີ້ເນາະ. ບໍ່ ເວົ້າພື້ນວ່າມີຂອງດີບໍ່? ກໍມີຢູ່ສ່ວນໃດສ່ວນໜຶ່ງ. ຫຼາຍດີແລ້ວເຮົາວ່າ ເບິ່ງລູກປືນຊ່ຳຫ້າພົນ. ປະເບິດເລີຍເດ້ ປະເບິດເລີຍ. ລາງເທື່ອກໍເຫ່ຍ. ມັນບໍ່ໄດ້ມີເສິກ. ເທື່ອໜຶ່ງມັນເຫ່ຍໃນນີ້ ເຫ່ຍຢູ່ໃນເຊໂນນີ້ ຕອນນັ້ນມາຮຽນວິຊາສະເພາະ ຮຽນອັນນ່າ ຂັບລົດນີ້ແຫຼະ ຮຽນເມການິກ ບໍ່ແມ່ນຮຽນຂັບ ຮຽນສ້ອມແປງ. ສ້ອມແປງກໍຂັບເປັນຢູ່. ແລ້ວມັນເຫ່ຍບາດນີ້? ຮຽນຢູ່ດົງລຳດວນ ຢູ່ຄ້າຍດົງລຳດວນ ຄ້າຍອັນນ່າ ດຽວນີ້ເຂົາຮ້ອງວ່າຫຍັງ ເຂົາຮ້ອງທະຫານເບເມືອງບໍ່ ຢູ່ໃນຫັ້ນ. ໂອ້ ຄ້າຍເບເມືອງຫັ້ນບໍ່? ແລ້ວຄາວນັ້ນມັນເກີດເສິກຢູ່ດົງເຫັນນີ້ ຂ້າຟັນລັນແທງກັນຢູ່ນີ້ ກັບອິດສະຫຼະຄູ່ມື້ນີ້ແຫຼະ ເຂົາເວົ້າແລ້ວ ຕົວເອງກໍກັບມາເປັນທະຫານອິດສະຫຼະອີກ. ເອົ້າ ວ່າ ຄວາມຈິງແລ້ວຄົນໃສ່ຮ້າຍປ້າຍສີກັນ ເວົ້າພື້ນວ່າ ອິດສະຫຼະມັນເປັນແນວໃດວ່າຊັ້ນ ແຂ້ວມັນໃຫຍ່ ເພິ່ນວ່າ ສ່ຳສຽມຈົກນີ້ ເວົ້າໃຫ້ຄົນຢ້ານ. ເພິ່ນເວົ້າໃຫ້ຄົນຢ້ານ ເພິ່ນເວົ້າໃຫ້ເຮົາຢ້ານບໍ່? ແທ້ມັນກໍຄືກັນນີ້ແຫຼະວ່າ ຄົນຄືກັນເນາະ. ມີບາງອັນ ຄັນເວົ້າເສັ້ນທາງການປະຕິບັດນີ້ມັນດີ ຫາກບຸກຄົນນະປະຕິບັດບໍ່ໄດ້. ໂຕເຮັດການປະຕິບັດມາຢູ່ ຮູ້ຈັກການປະຕິບັດ ເຮັດຫຍັງ ເຮັດຫຍັງກໍປະຕິບັດໝົດ ປະຕິວັດຊາດ ປະຊາທິປະໄຕ ຮູ້ຈັກໝົດແລ້ວ. ຫາກແນວມັນບໍ່ພາຮູ້ຈັກນັ້ນຫຍັງ ກິເລດຕັນຫາຕາມືດ ໂຕຢູ່ປ່າຄາວກ່ອນ ມາມັກຜູ້ສາວ ຢາກໄດ້ຜູ້ເຮັດເມຍ ສົມມຸດ ຢາກເປັນຄູ່ເປັນຄີງກັບລາວ ຫາກບໍ່ຈັກແນວລົມ ລົມສາວບໍ່ເປັນ ແຕ່ລະມື້ໄປເຝົ້າຜູ້ສາວ. ຂ້ອຍເຫັນຢູ່ວຽງຈັນ ຢູ່ຄ້າຍຈິນາຍໂມ້ ຄອບຄົວນັ້ນຈົນຕາຍຍ້ອນ ຕາຍຍ້ອນຫຍັງວ່າຊັ້ນ ໄປມື້ໜຶ່ງເປັນໜຶ່ງ ໄປມື້ໜຶ່ງເປັນໜຶ່ງ ໄປມື້ສຸດທ້າຍນີ້ຖືໝາກແຕກໝາກບົມໄປນຳ ໃສ່ແອວໄປນຳ ໄປແລ້ວເວລານັ້ນ ພໍ່ແມ່ເຂົາກັບຜູ້ແສຜູ້ສາວກຳລັງກິນເຂົ້າ ໂອ້ ອ້າຍມາບໍ່ວ່າຊັ້ນ ມາ ມາກິນເຂົ້ານຳ ຂຶ້ນໄປເພິ່ນກໍ ໂອ້ ອ້າຍກິນເຂົ້າແລ້ວວ່າຊັ້ນ ນັ່ງຈັກໜ່ອຍແລ້ວຈົກຫັ້ນຈົກນີ້ ມາບີບໝາກແຕກ ດຶງໂກປີໝາກແຕກອອກ ໂອ້ ຜຶກໃສ່ເລີຍແຫຼະ ຜຶກໃສ່ພາເຂົ້າ ໂອ້ຍ ຈັກຊີ້ນໃຜຊີ້ນຢາລະຕິດຢູ່ແຜ່ນຢູ່ຝາພຸ້ນ ປາໂທ້ ເວົ້າໄດ້ກະ ອັນນັ້ນແຫຼະຄັນເວົ້າ ຄືບໍ່ເວົ້າກັບຜູ້ສາວຈົບດີ ຄືບໍ່ຈີບເອົາຈົບດີຫັ້ນນະເນາະ. ເສັ້ນທາງໂຕທີ່ບໍ່ເປັນຕາເອົາ ຕົວຢ່າງຄືເພິ່ນເວົ້າ ເວົ້າພື້ນວ່າເສັ້ນທາງຫຍັງ ເສັ້ນໄປນະລົກ ເສັ້ນໄປອັນນ່າ ທາງການປະຕິບັດ ສົມມຸດວ່າຊະ ທາງດີນີ້ນະ ທາງດີລະມັນຫົກ ເພິ່ນວ່າ ທາງໄປນະລົກນະມັນແປນ ຄຶດເຫັນທາງມັນແປນຫັ້ນ ກູບໍ່ໄດ້ແຫຼະ ເຫັນແຕ່ຂ້າກູກັບເຂົານີ້ແຫຼະ ຂ້າໃສ່ກັນ ເພິ່ນກໍຕາຍຄືກັນ ວ່າເດ້ ຢູ່ໃນເຮືອນມັນກໍຊິກວ້າງປານໃດ ມີແຕ່ຈຳເຈົ້າກັບຂ້ອຍມານີ້ແຫຼະ ຢ່າໝາກແຕກ ມັນແຕກ ມັນກໍແຕກຖືກໝົດຄົນນະ. ຜູ້ຢູ່ນຳກັນມັນກໍຕາຍເບິດແຫຼະ. ລູກຫຼານເຂົາກິນເຂົ້າແຊວໆຢູ່ ຕາຍໝົດເຮືອນ ກໍດຽວ ໂອ້ຍ ພີ່ນ້ອງປ້ອງປາຍແລ້ວ ເຮັດໃຫ້ບ້ານເມືອງນີ້ ເກັບຊີ້ນເກັບໄຂ ເກັບເອົາແນວຄີບ ຕາຢ້ານ ຄີບເອົາ ຕາຢ້ານແທ້ຊະເນາະ. ຢ້ານບໍ່ອາ ເຈົ້າເຄີຍເປັນນັ້ນນະ. ແຕ່ຄາວເພິ່ນເຂົ້າມາທຳອິດໄດ໋ຫັ້ນນະ ແຕ່ທິດທາງຂອງອັນພັກລັດກໍຖືວ່າດີຄູ່ອັນຄູ່ແນວ ຫາກຄົນເຮົາປະຕິບັດບໍ່ໄດ້ເນາະ. ເຮັດບໍ່ໄດ້ ຄັນຄົນເຮົາເຮັດໄດ້ມັນກໍດີຫັ້ນແຫຼະ ສ່ວນຫຼາຍມັນເຮັດບໍ່ໄດ້ແລ້ວ ມັນຈຶ່ງເປັນແນວນີ້ນະ. ເຮົານີ້ແຫຼະໄປນຳໃຊ້ບໍ່ໄດ້. ເພາະວ່າອັນໜຶ່ງ ຄຳຂວັນເພິ່ນເວົ້າວ່າ ຄັນເວົ້າມັກຜູ້ສາວນີ້ ມັນເປັນແນວໃດ? ຄວາມມັກມາພໍໆ ດັ່ງກະທໍງຸ້ມຫົວ ເພິ່ນວ່າ ບໍ່ເຫັນຫຍັງໝົດ ຄັນວ່າກະທໍງຸ້ມແລ້ວກໍໄດ້ ຂອງຢູ່ໃນ ມືດໄປທີບບໍ່? ຄຶດເຫັນແຕ່ຄວາມມັກ ກູມັກສາວອັນນີ້ນະ ເທົ່ານັ້ນນະ. ບໍ່ໄດ້ແລ້ວ ກູຊິຂ້າເອົາຫົວເດ້. ຈີບສາວບໍ່ເປັນ ມັກເຂົາ. ແຕ່ຜ່ານມາກໍມີຢູ່ຫຼາຍໆ ເຫັນຫຼາຍຢູ່ ເວົ້າພື້ນຕາຍຍ້ອນ ຄວາມມັກຄວາມຮັກນີ້ບໍ່? ຕາຍຍ້ອນສັງຄົມກໍແມ່ນ ສັງຄົມຫຼິ້ນກິນ. ໂອ້ຍ ຄັນວ່າເຂົາບໍ່ມັກບໍ່ຮັກແລ້ວກໍ ມີເຖົ້າໜຶ່ງຢູ່ນຳກັນຢູ່ບ້ານໄຊເພັດນີ້ຄືກັນ ເພື່ອນເກົ່າຂ້ອຍ. ເຂົາບໍ່ມັກບໍ່ຮັກກໍປ່ອຍເຂົາໄປກ່ອນເນາະ ອ້າຍອາດ. ໃຫ້ເຂົາໄປຫາຜູ້ໃໝ່ ຫາຜູ້ເຂົາມັກພຸ້ນເນາະ. ເພິ່ນເປັນຄົນລາວເທິງ ຢູ່ອັດຕະປື. ປາໂຕ ລາວເທິງນີ້ແຮ່ງເກັ່ງ. ສາວອັນນັ້ນແມ່ນສາວລູກສອງ ລາວກໍເປັນຄົນງາມ. ແມ່ຮ້າງລູກສອງ. ລາວອົດສະວ່າ ເຮົາກໍບໍ່ໄດ້ມັກລາວ ຫາກເພິ່ນຢາກໄດ້ເຮົາ ເອົາໄປມາລະຢູ່ນຳກັນໄປວ່າ ຄືວ່າພໍຢູ່ລາວວ່າ ວ່າແລ້ວກໍຮັກຫອມກັນດອກ. ລາວວ່າລາວບໍ່ໄດ້ມັກຈັກດີ້ແມ່ນະ ດຽວນີ້ແມ່ນະຍັງຢູ່ດຽວນີ້ ກໍລາວເວົ້າໃຫ້ຂ້ອຍຟັງ. ໃຜຊິມັກ ຫູດັງກະວີ ອັນນີ້ຊານຂີ້ມູກນີ້ ເພິ່ນເປັນອີສັງບຸ ຍິບເດ້ບັດນີ້ ຄົນອັດຕະປື ມັນບໍ່ແມ່ນຄົນລາວ ຄົນລາວເທິງແຕ່ກ່ອນ ຫາກເພິ່ນເປັນທະຫານ ເປັນເຈົ້າເປັນນາຍ. ມັກກັບເຈົ້ານຳນາຍແຫຼະເນາະ. ໄດ້ສາມດາວເພິ່ນ. ໂອ້. ເງິນເດືອນແພງບໍ່ ເງິນເດືອນທະຫານແຕ່ກີ້ນະ? ລາວຢູ່ກັບລູກລາວສອງຄົນ ລູກລາວກະເອົາຜູ້ ຈະໄດ້ໄປໄດ້ເຄີຍແລ້ວດຽວນີ້. ບັດນີ້ລາວມາເອົາຫາກະ ໂອ້ຍ ລູກແຕກລູກແຕນອອກ ໄດ້ຕັ້ງເຈັດແປດຄົນພຸ້ນ. ບ່ອນໃດຄວາມຮັກມັນຢູ່ນຳລູກຫັ້ນ ບາດນີ້ເຮັດໃດຂີ້ຮ້າຍກັບຜົວກູ. ຢູ່ກັນມາເຫິງມາເຫິງ ບັດມີລູກມີເຕົ້ານຳກັນ ບາດນີ້ຄວາມຮັກຄວາມແພງກັນມັນເລີຍເກີດຂຶ້ນໃນສ່ວນນັ້ນ ບາດນີ້ເນາະ. ຄັນເວົ້າອັດຕະປື ລາວເວົ້າໃຫ້ຟັງແຕ່ລາວຍັງ ເວົ້າພື້ນບ່ອນໄປຖ່າຍນີ້ຄືກັນ ແຕ່ຄາວກ່ອນຢູ່ບ້ານລາວ ລາວເວົ້າ ໄປນຳດິນນີ້ບໍ່ໄດ້ ເດິກໆທ່ຽງຄືນ ເຮັດຄົວ ເຈົ້າໄປຈາກກົກນີ້ໄປຫາກົກນັ້ນ ກົກນັ້ນໄປຖ່າຍຢູ່ພຸ້ນ. ເປັນຈັ່ງໃດຈຶ່ງວ່າໄປນຳດິນ? ເສືອ ເສືອມາ. ໂອ້ ວ່າມັນຕາຢ້ານແທ້ເນາະ. ຢ້ານເສືອ. ຢ້ານແຫຼະ. ເວົ້າໃດກໍມີຮອດເສືອຮອດຫຍັງ. ຄັນໝູໝານີ້ຢູ່ຕາລາງບໍ່ໄດ້ ຂຶ້ນທາງເຮືອນຄືກັນ ລາວວ່າ ມັນເອົາໄປກິນເບິດ ລາວວ່າ. ຟັງເວົ້ານີ້ ຕັ້ງແຕ່ຄາວຕະກີ້ນີ້ ມັນເປັນປ່າດົງໜາອີ່ຫຼີເນາະ ທາງນັ້ນເນາະ. ໄປ ບາດນີ້ມັນບົດແລ້ວ ບຸກຕໍ່ບໍ່? ບໍ່ ຢ່າ ພັກຜ່ອນກ່ອນ. ພັກຜ່ອນນະບໍ່? ເອີ ເມື່ອຍແລ້ວບາດນີ້. ມັນກໍນານແລ້ວແຫຼະ. ຫາກິນນ້ຳກ່ອນ. ເມື່ອຍແລ້ວພີ່ນ້ອງເອີຍ ພັກຜ່ອນກ່ອນ ດຽວຕອນແດດອ່ອນຍາມຄ່ຳໆ ຍັງລົງມາຕໍ່ອີກ. ອັນນັ້ນຄືກັນ ນອນຢູ່ນາຜູ້ດຽວພຸ້ນ. ອັນໃດ? ຢູ່ລຸ່ມພຸ້ນ. ອັນຜູ້ຂີ່ລົດມານີ້ບໍ່? ເອີ ຢູ່ທ່ຽວເພິ່ນບໍ່ໄດ້ຂາດເດ້ ນ້ຳອ້ອຍນາ. ໄປມື້ເຊົ້ານີ້ຂ້ອຍກໍໄປ ງົວຂ້ອຍບໍ່ເຫັນໂຕໜຶ່ງ ປີນີ້ ງົວນ້ອງໜຶ່ງພຸ້ນ ໂອ້ຍວ່າ ຈັກມັນໄປນຳໝູ່ໃດ ເອົາແມ່ມັນມາໄດ້ສາມສີ່ຄືນແລ້ວເດ້ ແມ່ກັບລູກ ງົວຫ້າໂຕ ເສຍໂຕໜຶ່ງລະ ສ່ຳເສຍແລ້ວມັນບໍ່ເຫັນນີ້. ຫາບໍ່ເຫັນເລີຍເທົ່າດຽວນີ້ບໍ່? ໂອ້ຍວ່າ ງົວເຖິກງົວແມ່? ງົວແມ່ເດ້. ງົວແມ່. ງົວແມ່. ແຕ່ເຫິງແລ້ວບໍ່? ຫາກໍໄດ້ນ້ອງໜຶ່ງປີແລ້ວນີ້ ກໍນີ້ ງົວບໍ່ເຫັນໂຕໜຶ່ງ. ມັນແບບວ່າມັນໄດ້ລູກແລ້ວແມ່ມາ ມັນບໍ່ສົນກັບລູກໂຕໃຫຍ່ ໄປໃກ້ມັນກະຮ້າຍ ໄປຫວ່າງມໍ່ໆ ຊິເອົາມານີ້ບໍ່ເຫັນ ເທື່ອກ່ອນນະເຫັນ ເຫັນຄົບຢູ່ ພຸ້ນແຫຼະ ພາກຫ້ວຍພຸ້ນແຫຼະ ໂອ້ ຢ່າງວ່າຢູ່ບ້ານໃກ້ບ້ານອາຫົງ ມື້ເຊົ້ານີ້ກໍໄປ ໄປຖາມຂ່າວນຳຖຽງໄຮ່ຖຽງນາເຂົາ ບໍ່ເຫັນມານອນແຖວນີ້ບໍ່ວ່າ ບໍ່ໄດ້ເຂົາວ່າ ບໍ່ເຫັນ ສີແດງ ມີແຕ່ຕ້ອງຄໍ ບໍ່ທັນໄດ້ສົນເຂົາດອກ ແມ່ມາຫາກໄດ້ລູກ ໄດ້ນ້ອງແລ້ວ ແຕ່ກ່ອນນະໄປນຳກັນ. ພັກຜ່ອນກ່ອນ ຍັງບໍ່ແລ້ວຊ້ຳ ເມື່ອຍ. ຈົນສັ່ນຍົກໆ. ລາວເວົ້າດີເນາະ ພໍ່ໃຫຍ່ເນາະ ເວລາເຮົາເວົ້າ ລາວບໍ່ຢາກໄດ້ຍິນເນາະ ລາວຫູລາວໜັກບໍ່? ໂອ້ ບໍ່ ເຮົາເວົ້າ ເທື່ອເຮົາຖາມໄປ ລາວບໍ່ຮູ້ຈັກ ລາວບໍ່ໄດ້ຍິນຄັບ ລາວເວົ້າໄປຜູ້ດຽວ ລາວເຊີຍເຮົາ ເຮົາຕອບ ເຮົາຖາມໄປລາວບໍ່ຈັກ ເຮົາຕອບລາວກໍບໍ່ຈັກ. ແຕ່ເກົ່າບໍ່ເຫັນລາວມາເນາະ ອັນນີ້ລາວລົງມາຕັດໄມ້ຮອດຍາມໜາວ. ຂອນໄມ້ ຈະໄປລັກຫົວ. ງາມັນກໍໃຫຍ່ຢູ່ ເຮັດລະຫົວກໍໄດ້ດອກຈັກປີ 2 ປີພຸ້ນຈັກ ໂຕມີແກ່ນນີ້ມັນຄັກເດ້ເນາະ ຕະຫຼອດນີ້. ລັກຫົວ. ລາວເປັນທະຫານເກົ່າ ຈະພໍຫູບໍ່ຄ່ອຍຢາກໄດ້ຍິນປານໃດ ພວກເປັນທະຫານສ່ວນຫຼາຍຊິເປັນແນວນີ້ນະ ຫູອື້ນະ. ລາວນອນຢູ່ນາປະຈຳບໍ່? ແມ່ນ. ລາວບໍ່ໄດ້ເຂົ້າບ້ານເນາະ. ຄືວ່າໄດ້ບ້ານກໍບໍ່ໄດ້ໄກກັບນາກະ ໄດ້ເວລາກິນຢາແລ້ວບໍ່ຄ່ຳນີ້ ຫຼືວ່າຍັງບໍ່ໄດ້ໄດ້ເວລາກິນຢາ? ຈັກໂມງເວັນນະ? 12 ໂມງພຸ້ນບໍ່? ເປັນຈັ່ງໃດເມື່ອຍ? ທຳມະດາ. ທຳມະດາ. ບໍ່ໄດ້ເມື່ອຍດອກ. ເວລາເມື່ອຍ ເຮົາເຮັດວຽກຫຼາຍ ເຫື່ອເຮົາອອກ ເຮົາຮ້ອນ ເຮົາຫາຍໃຈຖີ່. ມັນກໍບໍ່ເຖິງປານນັ້ນ. ບໍ່ ບັດເມື່ອຍແຮງນີ້ ເຄີຍມີເດ້ເຮົານະ ແບບຫົວໃຈເຮົາເຕັ້ນຜິດປົກກະຕິນະ ຫົວໃຈເຮົາເຕັ້ນຖີ່ ເຮົາເມື່ອຍນະ ຄັນເຮົາເຮັດວຽກຫຼາຍນະ. ເມື່ອຍເຮັດວຽກກໍວ່າ ເມື່ອຍເຮັດວຽກກໍແລ້ວ ບາງເທື່ອມັນຮ້ອນເອົ້ານີ້ນະ. ຝົນຈັກມື້ແລ້ວບໍ່ໄດ້ຕົກທາງນີ້ອະ? ມື້ວານນີ້ກໍຕົກ ແຕ່ຕົກບໍ່ແຮງ. ຕອນເວັນນະບໍ່? ຕອນບ່າຍບໍ່? ຕອນໃກ້ຊິທ່ຽງ. ມື້ວານນີ້ຢູ່ແຖວບ້ານນະ ແຮງຢູ່ແຖວບ້ານນະ ຕົກຕອນບ່າຍນະ. ແຖວນີ້ຄືຊິບໍ່ແຮງປານໃດ ບໍ່ໄດ້ເຫັນນ້ຳໂຫງຫຼາຍ. ຄືບໍ່ແຮງປານໃດທາງນີ້. ຢູ່ທາງບ້ານພຸ້ນແຮງເຕີບ. ຕົກໜ້ອຍດຽວໜຶ່ງກໍເຊົາ. ບ່າວຕຽງຍັງບໍ່ໄດ້ມາຈອບເລີຍບໍ່ ຕັ້ງແຕ່ກີ້ມາ? ເພິ່ນມາຢູ່ບໍ່ອະ? ອໍ ເພິ່ນຢູ່ໃຕ້ບໍ່ແມ່ນບໍ່? ເພິ່ນຍັງບໍ່ໄດ້ມາບໍ່? ຍັງ. ຄືບໍ່ເຫັນລົດ ຢ້ານບໍ່ທັນມາ ເຫັນແຕ່ລົດຄັນເກົ່ານັ້ນ. ລາວລົງທ່ຽວນີ້ກໍເຫິງເນາະ ບໍ່ແມ່ນຮອດອາທິດໜຶ່ງແລ້ວຈັກບໍ່? ຂ້າເພິ່ນໄປນີ້ ຈັກແທ້ ຂ້ອຍກໍບໍ່ໄດ້ນັບເດ້. ຄືຊິດົນເຕີບຢູ່ເຮົາວ່າ ຄືວ່າໄດ້ພຸ້ນ ໄປພຸ້ນກໍວຽກຫຼາຍເນາະ ວຽກຫຼາຍທາງ ທາງນັ້ນກໍພີ່ນ້ອງຫຼາຍ ເພື່ອຈະໄດ້ມາ ເພື່ອຈະໄດ້ຂຶ້ນໄປ ເພື່ອຈະໄດ້ລົງໄປອີກ ຂຶ້ນມາແລ້ວ ໄກ ໃຊ້ເວລາແດ່. ແມ່ນ. ລົງໄປທ່ຽວກໍຢູ່ເຫິງແດ່. ບາງເທື່ອກໍເພື່ອພາລະກິດແລ້ວເນາະ. ຊ່ອຍພຸ້ນແດ່ ຊ່ອຍພີ້ແດ່ຫັ້ນລະ ຄົນປະຊາຊົນ. ຖືວ່າໄກສົມຄວນເດ້ ລົງພາກໃຕ້ພຸ້ນເນາະ ນັ່ງລົດເບິດມື້ພຸ້ນຈັກເຮົາວ່າ ຄັນນັ່ງລົດເມນີ້. ຕອນຕັດໄມ້ບໍ່ເຫັນສັ່ນເນາະ ບັດພໍຢູ່ຊື່ລາບັດສັ່ນ. ເຄີຍບໍ່ ເຄີຍຕົ້ມນ້ຳແບບຕົ້ມນ້ຳອຸ່ນນ້ຳຮ້ອນແບບມາໃສ່ຖົງຢາງ ແລ້ວເຮົາເອົາມາແປະມາໂປະຕາມເສັ້ນຕາມ ອັນວ່າບ່ອນມັນສັ່ນນີ້ ເຄີຍບໍ່? ມັນບໍ່ແມ່ນແນວຫົ່ມເດ້ບໍ່? ບໍ່ ອັນເຮົາຕົ້ມນ້ຳແລ້ວເອົາມາແປະໃສ່ ບໍ່ແມ່ນວ່າຫົ່ມນະ ແບບເຮົາແປະໃສ່ນະ. ບໍ່. ບໍ່ເຄີຍບໍ່? ມີຢູ່ FC ເພິ່ນວ່າເອົາຕົ້ມນ້ຳອຸ່ນ ຕົ້ມນ້ຳນັ້ນ ແລ້ວເຮົາມາ ອັນວ່າມາປະຄົມໃສ່ ເພິ່ນວ່າ. ແຕ່ຢາກຫົ່ມຄືເອັນອ່ອນ ເພິ່ນຍັງບໍ່ໃຫ້ຫົ່ມ ມັນບໍ່ແມ່ນແນວເພິ່ນວ່າ. ອັນນີ້ມັນເປັນໂລກພາກິນສັນ ມັນສັ່ນ. ໂລກສັ່ນເນາະ. ມັນບໍ່ໄດ້ກ່ຽວກັບເສັ້ນກັບເອັນ ມັນກ່ຽວກັບປະສາດພຸ້ນ. ໂຕນີ້ຫັ້ນນະ ແຕ່ວ່າບາງຄົນເພິ່ນກໍວ່າ ຄັນວ່າຢູ່ໄທນີ້ມີຢາກິນຢູ່ວ່າ ມີຢາຮັກສາ ຫາກແຕ່ວ່າຊິຫາຍບໍ່ ຫຼືວ່າຈັ່ງໃດ ເຮົາກໍບໍ່ຈັກນຳເພິ່ນ. ເພິ່ນວ່າ ເພິ່ນຄອມເມັນມາວ່າ ຖ້າເປັນປະເທດໄທນີ້ມີຢາກິນ. ເພິ່ນຄືບໍ່ສົ່ງໃຫ້ຜູ້ຂ້າກິນແດ່? ຄັນຢາກໃຫ້ເຊົາເນາະ. ໂດຍ. ຢາກເຊົາຄືກັນແຫຼະເນາະ. ຢາກເຊົາຄືກັນແຫຼະ. ຢາກກັບມາເປັນຄົນປົກກະຕິເນາະ. ຄັນວ່າ FC ເພິ່ນຮູ້ຈັກກໍແນະນຳມາແລ້ວ. ໂດຍ. ຂໍຄວາມເມດຕາແດ່ກວ່າ ໃຫ້ກິນແດ່ກວ່າ. ຖືວ່າຜູ້ຂ້າດີຜູ້ຂ້າເຊົາກໍບໍ່ລືມບຸນລືມຄຸນດອກ. ໂດຍ. ຢາກດີຢາກເຊົາຄືກັນແຫຼະ. ຢາກດີຢາກເຊົາຢູ່ ອາດເພິ່ນກັບພີ່ນ້ອງເອີຍ ກໍມີຢູ່ FC ເພິ່ນຄອມເມັນມາວ່າ ຖ້າຢູ່ປະເທດໄທນີ້ມີຢາ ຫຼືວ່າ ມີຢາກໍຝາກມາໃຫ້ກິນແດ່ເດີ FC ເອີຍ. ຝາກມາຜ່ານທາງເບົາຄຳໄພກໍໄດ້ດອກ. ໂດຍ. ຖ້າວ່າມີຢາຮັກສາ ຫຼືວ່າຢາແນວດີໆ ພີ່ນ້ອງເອີຍ ຝາກມາໃຫ້ອາດກິນແດ່. ຢາກດີຢາກເຊົາຢູ່ນີ້ຫາ ເປັນມານີ້ກະຫຼາຍປີ ທໍລະມານສຸດໆ ນ້ອຍໆ ອາດ. ຈົນວ່າສັ່ນ ບັດເຮັດວຽກບັດບໍ່ສັ່ນ ຫາກເວລາເຊົາເຮັດວຽກນີ້ຊິສັ່ນແຮງ. ສັ່ນແຮງລັກສະນະວ່າເຮົາໃຊ້ແຮງງານຫຼາຍບໍ່ ຫຼືວ່າຈັ່ງໃດ ລັກສະນະແບບນີ້ນະ ຖ້າເຮົາຄິດນີ້ ແບບວ່າເຮົານີ້ສັ່ນປຸບໆໆໆ. ຊົງຊິເມື່ອຍເຮົາວ່າ ເຮົາວ່າ ເຈົ້າວ່າທຳມະດາ ຊາເຮົາເບິ່ງບໍ່ຄືວ່າສັ່ນປຸບໆໆ ກວ່າເກົ່າແທ້ວ່າ. ບໍ່ແມ່ນລືມກິນຢາບໍ່ຈັກ ກິນແລ້ວບໍ່ມື້ນີ້? ຍັງບໍ່ໄດ້ເວລາກິນ. 12 ໂມງແລ້ວເດ້. ຮ້ອນເອົ້າ ພໍສົມຄວນໄດ໋ມື້ນີ້ພີ່ນ້ອງເອີຍ. ດຽວບົດດຽວແດດ ດຽວແດດດຽວຄຶ້ມ ຄືຝົນຈະຕົກນີ້ຫາກບໍ່ຕົກ. ຫາກແຕ່ວ່າຊົງຊິຕົກຢູ່ມື້ນີ້ ຢ້ານບໍ່ລອດຢູ່ມື້ນີ້ ເບິ່ງຄັກແລ້ວ ຊິຄຶ້ມໆຢູ່ໄດ໋ມື້ນີ້ໄດ໋. ຍັງບໍ່ໄດ້ເບິດເນາະ ກອງດິນກະ ຍັງ ຍັງບໍ່ໄດ້ຂົນເບິດຢູ່. ສ່ວນບໍ່ໄດ້ ມັນໜຽວ ມັນໜຽວ ມັນບໍ່ແດດເນາະ. ຄັນມັນແດດ ພາຍຸມັນຜົງມັນຫຍັງ ເຮົາສ່ວນກະຊິງ່າຍຢູ່. ຈັ່ງໃດເຮົາກະຊິໂຈະຄລິບໄວ້ຊິຊ່ຳນີ້ແຫຼະ. ໃຫ້ເຈົ້າພັກຜ່ອນ ຈະໃຫ້ເຈົ້າເຊົາເມື່ອຍ. ກະຊິຂຶ້ນມາແຕ່ຕັດໄມ້ ຍັງຢ້ານວ່າເມື່ອຍ ໃຫ້ນອນພັກຜ່ອນກ່ອນ. ຈັ່ງໃດກະສູ້ໆເດີ ໃຫ້ຢູ່ດີມີແຮງ ເອົາໃຫ້ເຊົາໄວໆ ພະຍາດໂລຄາກະ. ໂດຍ ໂດຍ ສະບາຍດີອາ. ໂດຍ ຢ້ຽມມາຢາມເດີ. ໂດຍ ໃຫ້ເຊົາໄວໆ ພະຍາດໂລຄາກະດີ. ໂອເຄ ສຳລັບຄລິບນີ້ກໍຂໍຂອບອົກຂອບໃຈນຳພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມມາຕິດຕາມໃຫ້ກຳລັງໃຈຕັ້ງແຕ່ຕົ້ນຕະຫຼອດມາ. ຂໍໃຫ້ FC ສູ່ຄູ່ສູ່ຄົນຈົ່ງຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ໄວ້ພໍ້ກັນໃໝ່ໃນຄລິບຕໍ່ໄປ. ສຳລັບຄລິບນີ້ກໍກ່າວຄຳວ່າສະບາຍດີ.